ຮົາກໍເລີຍບໍ່ໄດ້ເອົາຂຶ້ນມາ ມີແຕ່ວ່າຈັ່ງເອົາຈັ່ງຊີ້ ພໍ່ກັບແມ່ເພິ່ນກໍຖາມຢູ່ ໂດຍ ວ່າກ່ຽວກັບທີ່ທາງແມ່ເຈົ້າເປັນນີ້ແຫຼະ ໂດຍ ແລ້ວບັດນີ້ລະເຮົາຢາກໃຫ້ເຈົ້າລົມກັນ ຄຸຍກັນກັບເພິ່ນ ໂດຍ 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 ວ່າເພິ່ນຊິວ່າຈັ່ງໃດ ໂດຍ ໂດຍ ດຽວເຮົາຊິລອງໂທເບິ່ງກ່ອນເດີ ໂດຍ ໂດຍ ຖ້າພໍ່ລາວຊິວ່າງເດີ ໂດຍ ຄຳວ່າຊັ້ນລະໃຫ້ເພິ່ນຝາກມາໃຫ້ ແລ້ວກະເສຍຄ່າຟົງຄ່າຝາກ ແລ້ວກະວ່າກັນໄປຫັ້ນນະ ໂດຍ ມັນກະບໍ່ໄດ້ແພງປານໃດດອກ ບໍ່ ອັນນັ້ນ ໂຕນັ້ນຊິຫຼີກບໍ່ເປັນດອກ ໂດຍ ເພິ່ນເປັນຈັ່ງໃດ? ຄ່ະພໍ່ ມີແຕ່ວ່າລົມກັບອັນທາງອັນນີ້ເພິ່ນ ແມ່ຕູ້ຢູ່ບໍ່? ລົງໄປ ເພິ່ນໄປເສຍຫຍ້າ ໂດຍ ເອົ້າ ມີແຕ່ວ່າລົມກັບນ້ອງກອງມີ ເພິ່ນຖາມທາງລູກສາວເພິ່ນເດີພໍ່ເດີ ກໍເພື່ອດັງຕາ ເອົາລະ ເອົາ ສຳບາຍດີພໍ່ເພິ່ນແດ່ ໂດຍ ສະບາຍດີ ຄັບ ສະຫວັດດີຄັບ ພໍ່ເຫັນເຟສແລ້ວກໍກົດສະໝັກເປັນໝູ່ໄປແລ້ວເດີ ໂດຍ ຍັງບໍ່ທັນຮັບ ຮັບເອົາພໍ່ເປັນໝູ່ແດ່ ຊິໄດ້ໃຫ້ຄຸຍກັນສະດວກ ໂດຍ ໂດຍ ອັນນີ້ ອັນອີ່ຫຍັງກໍວ່າຢາກໃຫ້ຊ່ວຍເຫຼືອນັ້ນ ກ່ຽວກັບພະຍາດແມ່ເຈົ້າເປັນນະ ເປັນນິ້ວໝາກຄະລັງ ອໍ ເປັນມາດົນແລ້ວບໍ່? ໂດຍ ເປັນມາດົນແລ້ວ ແລ້ວໄດ້ໄປເອັກຊະເຣໂຮງບານແລ້ວບໍ່? ຍັງເອັກຊະເຣ ໄປກວດ ກວດໝົດແລ້ວ ເປັນຫຼາຍປານໃດ? ຫຼາຍແລ້ວ ມາ ພີ່ນ້ອງເອີຍ ເຂົ້າມາຫາທາງເຮືອນນ້ອງກອງມີກ່ອນ ພີ່ນ້ອງເນາະ. ປາ ຖືວ່າອຶ້ງຕຶ້ງເລີຍບາດນີ້ ເທກັນປົງກັນເປື້ອນໄວ້ຮຽບຮ້ອຍເນາະ ຖ້າແຫ້ງມື້ອື່ນນະແມ່ນຍົກແມ່ນຍໍ ພ້ອມກັນກັບເຮືອນນ້ອງໃຈດີເນາະ ພ້ອມກັນເລີຍພີ່ນ້ອງເອີຍ. ຄວາມແໜ້ນໜາ ຄວາມແຂງແຮງເນາະ ຖືວ່າໄດ້ເພີ່ມຕື່ມມາອີກວ່າຊັ້ນພີ່ນ້ອງເອີຍ. ປາໂທ້ ຫຼັງໃຫຍ່ອຶ້ງຕຶ້ງຄັກປານຫຍັງບາດນີ້ 15 ເສົາ. ເອົ້າ ຫຼາຍຜູ້ຫຼາຍຄົນກໍ ໂອ້ຍ ສົງສານນ້ອງລ້ຽງພີ່ນ້ອງເອີຍ ຢາກໃຫ້ນ້ອງລ້ຽງອັນມີຂ່າວດີນຳໝູ່ເດ້ວ່າຊັ້ນເນາະ. ຟັງເບິ່ງນຳກັນພີ່ນ້ອງເອີຍເນາະ ຖ້າບຸນອີ່ຫຼ້າຮອດຈອດເຖິງກະຊິໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນພີ່ນ້ອງເອີຍ. ພາວະນາແຫຼະ ທາງບ່າວຕູນກໍໄດ້ເນາະ. ເອົາ ກ່ອນອື່ນພີ່ນ້ອງເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນໃນຊ່ວງ 11 ໂມງເນາະ ຊິເຂົ້າທ່ຽງແລ້ວລະພີ່ນ້ອງເອີຍ. ບັນຍາກາດກໍຮ້ອນອົບເອົ້າແຮງ ພໍດີທາງຊ່າງເພິ່ນຄົງຈະຢຸດແລ້ວລະ ຕາມເບິ່ງ ເພາະວ່າມັນເທຫຍັງແລ້ວຮຽບຮ້ອຍ ນັ້ນກໍແມ່ນໂຈະແລ້ວບາດນີ້ເນາະ. ດຽວຖາມເບິ່ງກ່ອນເນາະ ເພິ່ນໄດ້ຫາຍອດອ້ອຍ ຍອດຄູນ ຍອດຍໍແລ້ວບໍ່ພີ່ນ້ອງເອີຍ ຕຽມມັດໃສ່ເສົາເຮືອນ ເສົາເອກ ເສົາໂທເພິ່ນເນາະ. ແລ້ວກະທາງບ່າວຕູນຖືໂອກາດຈະເຂົ້າໄປແຈ້ງທາງແມ່ນ້ອງກອງມີ ບອກທາງພໍ່ຕູ້ນຳ ພໍດີວ່າພີ່ນ້ອງເອີຍ ລາວຂໍຄວາມຊ່ວຍເຫຼືອມາຈາກບ່າວຕູນເອງເນາະ ກໍຄືຢາກໃຫ້ທາງບ່າວຕູນນັ້ນຫາຮາກໄມ້ ຫຼືວ່າຮາກຫວ່ານຮາກຢາ ປົວຣີວິວໝາກໄຂ່ຫຼັງວ່າຊັ້ນເນາະ. ທີ່ວ່າຊຸດບ່າວຕູນເອົາຂຶ້ນມານັ້ນ ທີ່ພໍ່ເພິ່ນຝາກມາໃຫ້ນັ້ນ ເພິ່ນຝາກໃຫ້ນ້ອງ ພໍ່ນ້ອງບຸດສະບາເນາະ ໂຕນັ້ນນະ ແລ້ວພໍດີເບິດໄປເລີຍໃນຊຸດນັ້ນນະພີ່ນ້ອງເອີຍ. ເພາະວ່າທາງບ່າວຕູນທີແລກວ່າຈະເບິ່ງຢູ່ໃນເຮືອນ ແລ້ວເບິ່ງແລ້ວພໍດີເຄື່ອງມັນບໍ່ຄົບພີ່ນ້ອງ ບ່າວຕູນກໍເລີຍບໍ່ໄດ້ເອົາຂຶ້ນມາໃຫ້ຊ້ຳ. ແຕ່ວ່າທາງບ່າວຕູນກໍໄດ້ລົມ ໄດ້ພູດຄຸຍກັບທາງພໍ່ພິລົມເນາະ ຜູ້ເປັນເຈົ້າຂອງຮາກໄມ້ ທີ່ໄດ້ສົ່ງມາໃຫ້ແຕ່ລະລອບນັ້ນແຫຼະພີ່ນ້ອງ. ທາງບ່າວຕູນໄປເອົາກໍຄືເວົ້າຫັ້ນແຫຼະພີ່ນ້ອງ ກໍຄືພີ່ນ້ອງເຫັນແຫຼະເນາະ. ເພາະສະນັ້ນແລ້ວທາງບ່າວຕູນຈະຕິດຕໍ່ ຫາທາງພໍ່ເພິ່ນ ແລ້ວກໍໃຫ້ເພິ່ນຄຸຍກັນ ຖາມລາຍລະອຽດເບິ່ງເນາະ ວ່າເພິ່ນເຈັບແບບໃດກັນແທ້ ແລະ ໃຫ້ເພິ່ນຄຸຍກັນເລື່ອງຄ່າໃຊ້ຈ່າຍເນາະ. ຖ້າສົມມຸດວ່າທາງນ້ອງກອງມີ ຫຼືວ່າແມ່ນ້ອງກອງມີນີ້ ຖ້າສົມມຸດວ່າເພິ່ນຢາກໄດ້ນຳພໍ່ ແລະ ຄຸຍກັບເພິ່ນ ເພິ່ນຊິວ່າຈັ່ງໃດພີ່ນ້ອງ ເສຍຄ່າໃຊ້ຈ່າຍໃຫ້ບໍ່ ຫຼືວ່າຈັ່ງໃດ ໃຫ້ບ່າວຕູນຖືຂຶ້ນມາໃຫ້ນະ ຖືຂຶ້ນມາໄດ້ພີ່ນ້ອງເອີຍ ບໍ່ໄດ້ຍາກເນາະ ເພາະວ່າບ່າວຕູນມືດ ຈັງຫວະບ່າວຕູນຂຶ້ນມາແຫຼະ ບ່າວຕູນຖືຂຶ້ນມາໃຫ້ກໍໄດ້ເນາະ ແຕ່ວ່າຄ່າໃຊ້ຈ່າຍນີ້ດຽວໃຫ້ເພິ່ນຄຸຍກັນເອົາເອງເນາະ ວ່າເພິ່ນຊິເສຍເທົ່າໃດ ໃຫ້ຄ່າຝາກບໍ່ ຫຼືວ່າຈັ່ງໃດເນາະ. ຖ້າຢາກດີຢາກເຊົາກໍຕ້ອງເສຍແຫຼະພີ່ນ້ອງເອີຍ ເພາະວ່າເຮົາກໍເຫັນໃຈເພິ່ນຢູ່ ຜູ້ເພິ່ນຢາກຊ່ອຍກໍແນ່ນອນລະ ຝາກເຄື່ອງກໍຕ້ອງເສຍທາງພຸ້ນນຳແດ່ ແລ້ວກໍໄປຮັບເອົາ ເຮົາກໍຕ້ອງເສຍນຳແດ່ຫັ້ນນະພີ່ນ້ອງເນາະ ເສຍຄ່າໄປຮັບເຄື່ອງ. ເພາະສະນັ້ນແລ້ວທາງບ່າວຕູນຈະໃຫ້ເພິ່ນພູດຄຸຍກັນ ໂອ້ລົມທາງກັບພໍ່ເພິ່ນກັບແມ່ເພິ່ນເນາະ ວ່າເພິ່ນຊິຕົກລົງຈັ່ງໃດ ດຽວບ່າວຕູນຊິເຂົ້າໄປບອກເພິ່ນນຳກັນເນາະພີ່ນ້ອງເນາະ. ເຫັນແລ້ວກໍຕະລຸໂຕນພີ່ນ້ອງເອີຍ ຊິວ່າຈັ່ງໃດ ເຫັນຄວາມເຈັບຄວາມທໍລະມານຂອງແຕ່ລະຄົນເນາະ ມີແຕ່ວ່າບ່າວຕູນຈະໃຫ້ເພິ່ນຄຸຍ ບໍ່ຮູ້ວ່າພໍ່ເພິ່ນຊິວ່າງບໍ່ເດ້ພີ່ນ້ອງເອີຍ ເພິ່ນໃຫ້ລົມເອງເລີຍຫັ້ນນະ ເພາະວ່າທາງບ່າວຕູນບໍ່ເວົ້າແທນຊະເນາະ ໃຫ້ເພິ່ນຄຸຍກັນເອົາເອງ. ໂຕ ສະບາຍດີຕູ້ ປ້າໂຕ ຄືຫຼໍ່ແທ້ບາດນີ້ ປ່ຽນຊົງຜົມໃໝ່ແລ້ວບາດນີ້ເນາະ. ຍາມມັນຢູ່ບໍ່ໄດ້ ມັນຮ້ອນເນາະ ຮ້ອນ ແມ່ນຄວາມ ຄັກໆໆໆ ເພາະວ່າພໍ່ຊິເຕືອນຄືນລູກ ເພາະວ່າມື້ໃດລູກເມືອບ້ານລະ. ນີ້ແຫຼະ ເຮົາຈະມາແຈ້ງຢູ່ຕູ້ເອີຍ ເບິ່ງ ເຮົາຊິໃຊ້ທາງອັນນີ້ເພິ່ນ ນ້ອງກອງມີເພິ່ນໄປທາງໃດລະຕູ້? ໃຊ່ ຢູ່ໃນເຮືອນ. ລົງມາຫາເຮົາແດ່ດູ ດຽວເຮົາຊິອັນນີ້ ກອງມີ ແມ່ໄປໃສ? ຢູ່ເທິງບໍ່? ນີ້ລົງມາ. ໂອເຄ ເອີຍ ເນາະ ສະບາຍດີລະ ສະບາຍດີ. ເອົາ ຂຶ້ນມານັ່ງຄຽງຂ້າງພໍ່ເຈົ້າພີ້ ຂຶ້ນມານັ່ງເທິງພີ້ກໍໄດ້ ມາ. ຊ່າງເພິ່ນກັບເບິດແລ້ວບໍ່? ໂດຍ ກັບເບິດແລ້ວເນາະ ກັບເມືອກິນເຂົ້າ. ຕອນບ່າຍ ຕອນແລງເພິ່ນມາໃໝ່ບໍ່? ໂດຍ ໂອເຄ ເພາະວ່າມັນຮ້ອນນີ້ເດ້ ມື້ນີ້ກໍໄດ້ ໂອ້ ຮ້ອນ ເນາະ ຊິວ່າແນວໃດ ຫັ້ນລະ ມັນແຈ້ງມາຢູ່ ເພິ່ນແຈ້ງມາຢູ່ໂທລະສັບນີ້ ຖືວ່າ ປາດໂທ້ ເອົ້າດີພີ່ນ້ອງເອີຍ ອາກາດ ມື້ອື່ນເນາະ ພ້ອມກັນເນາະ ພ້ອມກັນ ຍົກຍໍ ວ່າຊິວ່າແນວນັ້ນແຫຼະ. ຫາແລ້ວລະວ່າແຂກຄົນກໍໄດ້. ອັນຕອນແລງນີ້ພໍ່ຊິໄປຫາອ້າຍນ້ອງ ເພາະວ່າ ໃຫ້ເພິ່ນມາຊ່ວຍນະ. ແມ່ນ ຍໍເສົາ ເພາະວ່າມັນບໍ່ແພ້ເນາະ. ໂອ້ ແນວມັນແຫຼະ ມັນເສົາໜັກຊ້ຳ ເພາະວ່າມັນພ້ອມກັນເລີຍເນາະ ມີແຕ່ວ່າແລ້ວ ຍົກແລ້ວເທິງໜຶ່ງ ແລ້ວກໍມາຊ່ອຍອີກເທິງໜຶ່ງເນາະ. ໂດຍໆ ມັນພ້ອມກັນເດ້ ເຮັດໄດ້ຊະ ແນວນັ້ນແຫຼະລູກ. ຫາຕຽມໄວ້ແລ້ວວ່າພວກຍອດອ້ອຍ ຍອດຍໍ ຍອດໃບຄູນ ວ່າຂ້ອຍໄປຊື້ອັນນັ້ນໃຫ້ລູກ ໄປຊື້ໄຊ ແລ້ວກໍຕິບເຂົ້ານ້ອຍໆ ສ່ຳນີ້. ແມ່ນໆ ແລ້ວກໍນ້ຳເຕົ້າ. ແມ່ນ ເພາະວ່າລູກເຂົາຂາຍຢູ່ຕະຫຼາດ ເຂົາຂາຍເປັນຊຸດເລີຍ. ແມ່ນ ແຕ່ວ່າຊື້ຊຸດນັ້ນແຫຼະມາ. ໂດຍ ຊິມັດໄວ້ໃນເສົານັ້ນ. ມື້ຈົບມື້ງາມເນາະ ໂດຍ ຍົກຍໍພີ່ນ້ອງເອີຍ ດີໃຈນຳຫຼາຍໆເນາະ. ໂດຍ ຄືຈັ່ງຊີ້ ເຮົາລົງໄປເບິ່ງແລ້ວມັນ ເຄື່ອງມັນບໍ່ຄົບໂຕຍ. ໂດຍ ເຮົາກໍເລີຍບໍ່ໄດ້ເອົາຂຶ້ນມາ ມີແຕ່ວ່າຈັ່ງ ເອົາຈັ່ງຊີ້ ພໍ່ກັບແມ່ເພິ່ນກໍຖາມຢູ່ ໂດຍ ວ່າກ່ຽວກັບທີ່ທາງແມ່ເຈົ້າເປັນນີ້ແຫຼະ. ໂດຍ ແລ້ວບັດນີ້ລະ ເຮົາຢາກໃຫ້ເຈົ້າລົມກັນ ຄຸຍກັນກັບເພິ່ນ. ໂດຍ ວ່າເພິ່ນຊິວ່າຈັ່ງໃດ. ໂດຍ ດຽວເຮົາຊິລອງໂທເບິ່ງກ່ອນເດີ. ໂດຍ ຖ້າພໍ່ລາວຊິວ່າງເດີ. ໂດຍ ຄຳວ່າຊັ້ນລະໃຫ້ເພິ່ນຝາກມາໃຫ້ ແລ້ວກະຊິເສຍຄ່າຟົງຄ່າຝາກ ແລ້ວກະວ່າກັນໄປຫັ້ນນະ. ໂດຍ ມັນກະບໍ່ໄດ້ແພງປານໃດດອກ. ບໍ່ ອັນນັ້ນ ຕົວນັ້ນຊິຫຼີກບໍ່ເປັນດອກລູກ. ໂດຍ ດີ ມັນຖືກ. ຫາກແຕ່ວ່າຄຳວ່າເພິ່ນກ່ຽວກັບໜິ້ວໝາກໄຂ່ດັງນີ້ ເຫັນເພິ່ນກິນນີ້ ຄຳວ່າຢາທີ່ເພິ່ນຝາກມາໃຫ້ມັນຄົບນີ້ກະບໍ່ຫຼຸດອອກ ເພາະວ່າເຮົາກໍເຫັນຄືກັນນະ. ໂດຍ ມັນເຊົາ. ໂດຍ ເພາະສະນັ້ນແລ້ວ ດຽວເຮົາຊິໂທເບິ່ງໃຫ້. ແລ້ວໃຫ້ລົມກັນເອງ ແລ້ວກໍຄຸຍກັບທາງພໍ່ລາວວ່າແນວໃດຫັ້ນນະ. ອັນຢູ່ໃນເຊໂປນນີ້ ເຈົ້າໄດ້ລອງໄປຖາມເບິ່ງຢູ່ບໍ່ ກອງມີ? ອັນ ບໍ່ໄດ້ລອງຖາມ ທີ່ວ່າຂົນສົ່ງ ເພິ່ນໄດ້ຮັບຝາກເຄື່ອງໄທລາວບໍ່ ວ່ານີ້? ຖ້າວ່າມີນັ້ນ ເຈົ້າໄປເອົາທີ່ຢູ່ນຳເພິ່ນນະ. ໂດຍ. ຖ້າສົມມຸດວ່າພີ່ນ້ອງຝັ່ງໄທເພິ່ນຢາກຝາກເຄື່ອງມາ ແລ້ວເພາະວ່າມັນໃກ້ຫັ້ນນະ ມັນບໍ່ໄດ້ໄກປານໃດ ຄຳນັ້ນໄປເອົາຢູ່ໃນຫັ້ນ ແລ້ວກໍມາແລ້ວສົ່ງໃຫ້ເພິ່ນ. ໂດຍ. ມັນງ່າຍນະ. ເອີ ຄັນເພິ່ນສົ່ງມາຢູ່ນີ້ຫັ້ນສະບາຍລູກ. ເດີ ເຮົາຊິໂທເບິ່ງເດີ. ຊິວ່າງຢູ່ບໍ່ເດ້? ຜູ້ໜຶ່ງກໍຕາຍເລີຍ. ຄັບພໍ່ ສະຫວັດດີຄັບຜົມ. ຮັລໂຫຼຄັບ. ຄັບ. ຄັບພໍ່ ສະດວກຄຸຍຢູ່ບໍ່ພໍ່? ສະດວກມາກໆເລີຍ. ອໍ ຄັບຜົມ ຄັບຜົມ. ພໍດີທັງລູກ ຕອນນີ້ຢູ່ເຮືອນນ້ອງກອງມີເພິ່ນ ພໍ່ກໍເລີຍວ່າຈະໃຫ້ທາງນ້ອງກອງມີຄຸຍກັບພໍ່. ຄັບ ພໍດີອັນກົດອັນສະໝັກເປັນໝູ່ນ້ອງກອງມີ ແຕ່ລາວບໍ່ທັນຕອບຮັບ. ອໍ ໂອເຄ ໂອເຄ ບອກລາວຕອບຮັບແດ່ ຊິໄດ້ ຊິໃຫ້ຊ່ວຍແບບໃດຈັ່ງສະດວກເນາະ. ໂອເຄ ຄັບພໍ່. ເອົາ ຫວັດດີຄັບພໍ່. ເອີ ເພິ່ນເປັນຈັ່ງໃດ? ຄັບພໍ່ ມີແຕ່ວ່າລົມກັບອັນທາງອັນນີ້ເພິ່ນ ແມ່ຕູ້ຢູ່ບໍ່? ລົງໄປ ເພິ່ນໄປເສຍຫຍ້າ. ເອີ ເອົ້າ ມີແຕ່ວ່າລົມກັບນ້ອງກອງມີ ເພິ່ນຖາມທາງລູກສາວເພິ່ນເດີພໍ່ເດີ. ກໍເພື່ອດັງຕາ. ເອົາລະ ເອົາ ສຳບາຍດີພໍ່ເພິ່ນແດ່. ໂດຍ ສະບາຍດີ. ຄັບ ສະຫວັດດີຄັບ. ເອີ ພໍເຫັນເຟສແລ້ວກໍກົດສະໝັກເປັນໝູ່ໄປແລ້ວເດີ. ໂດຍ ຍັງບໍ່ທັນຮັບ. ຮັບ ເອີ ຮັບເອົາພໍ່ເປັນໝູ່ແດ່ ຊິໄດ້ໃຫ້ຄຸຍກັນສະດວກ. ໂດຍ ໂດຍ. ອັນນີ້ອັນອີ່ຫຍັງກໍວ່າຢາກໃຫ້ຊ່ວຍເຫຼືອນັ້ນ ກ່ຽວກັບພະຍາດແມ່ເຈົ້າເປັນນະ. ເປັນນິ້ວໝາກໄຂ່ຫຼັງ. ອໍ ເປັນມາດົນແລ້ວບໍ່? ໂດຍ ເປັນມາດົນແລ້ວ. ແລ້ວໄດ້ໄປເອັກຊະເຣໂຮງບານແລ້ວບໍ່? ຍັງເອັກຊະເຣ ໄປກວດ. ເອີ ກວດໝົດແລ້ວ. ເອີ ເປັນຫຼາຍປານໃດ? ຫຼາຍແລ້ວ. ເປັນຫຼາຍກ້ອນບໍ່? ໂດຍ ເປັນຫຼາຍກ້ອນ. ເອີ ເປັນຫຼາຍສ່ຳແມ່ນ້ອງ ອັນ ນ້ອງນ້ຳ ຫຼື ນ້ອງຈັນບໍ່? ຂະໜາດມີຫຼາຍຢູ່ບໍ່? 15 16 ໂອ້ ພຸ້ນ. ຄືຊິແມ່ນລະ. ໂຕນີ້ກໍຊິຄືກັນຫັ້ນແຫຼະ ເພາະມັນມີຫຼາຍ. ຊິສ່ຳກັນຫັ້ນແຫຼະພໍ່. ເອີ ກໍເປັນວ່າໂລກໂຕນີ້ນັ້ນພໍຮັກສາໄດ້. ໂດຍ. ມີແຕ່ວ່າໝາຍຄວາມວ່າຢ່າໃຫ້ຄົນອື່ນ ຄືຢາໂຕນີ້ຕ້ອງພໍສັ່ງວ່າກິນໜ້ອຍກິນຫຼາຍສ່ຳໃດ. ໂດຍ. ແລ້ວໃຫ້ໂທຕິດຕໍ່ກັນໄດ້ ແລ້ວກໍໃຫ້ຮັບສາຍ. ໂດຍ. ພໍເຊົາແລ້ວກໍໃຫ້ບອກໝູ່ຕໍ່. ໂດຍ. ຢານີ້ທີ່ສົ່ງໄປຈາກພີ້ນີ້ ມັນຈັ່ງຊິຄົບສູດ. ຈິງໆແລ້ວຢານີ້ຊິເອົາອອກແບບເປັນນ້ຳກໍເຮັດໄດ້. ໂດຍ. ຄືບໍ່ເຈັບ ແລ້ວຊິສົ່ງໄປໃນນາມຜູ້ໃດ? ສົ່ງນາມຜູ້ໃດ? ສົ່ງໃສ່ບັນດົງບໍ່ໄດ້ນະບໍ່ຕຸເນາະ? ກະຈັ່ງວ່າ ຄຳວ່າມັນມີຢູ່ຫັ້ນ ເຮົາກະລອງຖາມເບິ່ງ. ຍັງບໍ່ໄດ້ຖາມ. ຖ້າສົມມຸດວ່າມີເພິ່ນຮັບຝາກເຄື່ອງໄທລາວ ກະເຮົາກະໄປເອົາທີ່ຢູ່ຄືອ້າຍບອກຫັ້ນແຫຼະ. ໂດຍ. ຕ້ອງໄປຖາມລາວກ່ອນ. ຖ້າວ່າບໍ່ມີກະໃນນາມອ້າຍກະໄດ້ ຫາກແຕ່ວ່າຄືອ້າຍບອກຫັ້ນແຫຼະ ກະຄຸຍກັບພໍ່ລາວ ຄ່າໃຊ້ຈ່າຍ ຄ່າໃຊ້ຈ່າຍເທົ່າໃດ ກະຄຸຍເບິ່ງ. ເອີ ມັນຊິມີຄ່າໃຊ້ຈ່າຍຈັ່ງຊີ້ເດີ. ໂດຍ. ຄືມັນເປັນນ້ຳໜັກ ຄັນສົ່ງຢາໄປຫຼາຍນີ້ ໝາຍຄວາມວ່າມັນກໍຕ້ອງຈັ່ງຊິຫາຍເນາະ. ໂດຍ. ເອີ ຄ່າທີ່ບ່າວຕຸນໄປເອົານັ້ນ ທຸກຖ້ຽວຕາມທີ່ພໍ່ສົ່ງນັ້ນ ຂັ້ນແລກກໍຄື 500 ບາດທີ່ບ່າວຕຸນເສຍ. ໂດຍ. ບາດນີ້ຄ່າສົ່ງຂອງພໍ່ນັ້ນກໍຄື 500 ບາດ. ໂດຍ. ເປັນຄ່າສົ່ງຊື່ໆເດ້ນີ້. ໂດຍ. ບາດນີ້ຄ່າຢາ ຄ່າຢາພໍ່ກໍຕ້ອງຄິດເງິນແລ້ວ ເພາະວ່າສົ່ງໄປຟຣີນັ້ນບໍ່ເຫັນຄຸນຄ່າຂອງຢາພໍ່. ໂດຍ ບໍ່ເປັນຫຍັງອັນນັ້ນ. ແມ່ນ ເພາະວ່າເຄີຍສົ່ງໄປໃຫ້ ຕອນນີ້ທີ່ໃຫ້ບ່າວຕຸນໄປດ້ວຍຄວາມລຳບາກ ໄປໃຫ້ພີ່ສາວນ້ອງບຸດກໍບໍ່ຍອມກິນ. ບໍ່ທັນຕົ້ມເທົ່າດຽວນີ້. ໂດຍ ແລ້ວກໍໄປຫາແມ່ນ້ອງມະນີວົງ ຂະໜາດເປັນຄູກໍບໍ່ທັນຕົ້ມກິນ. ໂດຍ. ແລ້ວກໍເວົ້າບໍ່ຮູ້ເລື່ອງ ເວົ້າງ່າຍໆຄືບໍ່ເຊື່ອ ເມື່ອບໍ່ເຊື່ອແລ້ວກໍຢາກໃຫ້ພໍ່ລຳບາກສົ່ງໄປໃຫ້ ລຳບາກຜູ້ບ່າວຕຸນອີກ ກາງຄືນລາວກໍໄປ ພໍ່ນີ້ຖືກຈົນນ້ອຍໃຈ ພໍ່ບລັອກຈົນຊິໝົດເລີຍ. ໂດຍ. ພໍ່ນ້ອຍໃຈເສຍໃຈ ແຖມຍັງ ອັນນີ້ພໍ່ຊິຂໍເວົ້າອອກໃນຄລິບໄວ້ເນາະ. ຄັບພໍ່. ໂດຍ. ເພິ່ນວ່າພໍ່ນີ້ ຄົນໄທ ທຳຕົວເໝືອນເດັກນ້ອຍ ຢູ່ໃນເຟສນັ້ນ ມັນບໍ່ແມ່ນເດັກນ້ອຍ ພໍ່ຊອຍນີ້ ບໍ່ແມ່ນພໍ່ເປັນເດັກນ້ອຍ ພໍ່ເປັນຜູ້ໃຫຍ່ ຊອຍຟຣີ ຊອຍອີ່ຫຼີ ໂທໄປມັນລຳຄານ ແທ້ຈິງຢາກໃຫ້ຮັກສາໃຫ້ມັນຖືກຕ້ອງ. ແມ່ນ. ໄປຕົ້ມຢາແລ້ວ ເອົາຢາສອງຢ່າງໄປໃສ່ ໂດຍສະເພາະໂລກໄຕ ພໍ່ກິນແລ້ວເຖິງຕາຍ ຢາມັນແຮງ. ພໍ່ເປັນໝໍຢາ ບໍ່ແມ່ນຄົນຖ່າຍຄລິບເຫຼັ້ນໆ ຮັກສາຄົນມາ 50 ປີແລ້ວ. ໂດຍ. ແລ້ວກໍເຊົາທຸກຄົນ ຖ້າເຮັດຕາມທີ່ພໍ່ບອກ. ໂດຍ. ປະຕິບັດຕາມຈັ່ງຊີ້ນະ. ມີຢາກໃຫ້ພໍ່ຊ່ອຍກໍຕ້ອງມີຂໍ້ແມ້ແບບນີ້. ໂດຍ ໂດຍພໍ່. ຂັ້ນແລກຕ້ອງເຮັດຕາມ ຕາມຂັ້ນຕອນ ແລ້ວກໍ ຕອນຕົ້ມຢາ ຫຼື ກິນຢາກໍຕ້ອງໃຫ້ພໍ່ເຫັນນຳ. ໂດຍ. ໝາຍຄວາມວ່າອະທິບາຍຖືກ. ໂດຍ ໂດຍ. ຢ່າໃຫ້ບັງຄັບຄືກັນກັບນ້ອງໄອ້ຈັນ ນ້ອງຈັນນີ້ບັງຄັບໃຫ້ກິນເດ້. ໂດຍ. ຄັນຊັ້ນກໍບໍ່ອອກ. ພໍອອກແລ້ວ ເທົ່າມື້ນີ້ນີ້ ພໍ່ຕິດຕໍ່ໄປບໍ່ເຄີຍຮັບໂທລະສັບເລີຍ ພໍ່ບອກວ່າໜິວບໍ່ທັນເບີດ. ໂດຍ. ໄປຮອດວຽງຈັນກໍເອົາອອກອີກສອງໃນ ເປັນ 16. ໂດຍ. ແລະໄອ້ນ້ອງກອງມີກໍຢ່າຊິໃຫ້ເປັນຄືຜູ້ທີ່ຜ່ານມາເດີ. ໂດຍ ໂດຍພໍ່ ບໍ່ເປັນຫຍັງ. ພໍ່ນີ້ນ້ອຍໃຈເສຍໃຈຫຼາຍແລ້ວ ທີ່ຊ່ອຍຄົນມາຫຼາຍໆປີນີ້. ໂດຍ. ແມ້ແຕ່ຄົນຕົກຕຶກນີ້ ພໍ່ກໍໃຫ້ຄືນມາດີ ບ່າວຕຸນເປັນຜູ້ເຫັນກັບຕາ ຊ່ອຍມາແລ້ວ ກໍບໍ່ຮັບໂທລະສັບເລີຍ ທັງໆທີ່ຢາກຊ່ອຍ. ບໍ່ໄດ້ຄິດເງິນຄິດຄຳແມ້ແຕ່ບາດດຽວ ແຕ່ກ່ອນທີ່ຜ່ານມາ ຈົນພໍ່ໝົດຕີນໝົດມື. ໂດຍ. ຕອນນີ້ກໍຢາກລອງຢູ່ ເພາະວ່າບ່າວບຸນສາລະວັນໂທຂໍຮ້ອງມາວ່າໃຫ້ໄປຊ່ອຍເຈົ້າ. ໂດຍ. ບາດນີ້ເພາະວ່າຊ່ອຍໄດ້ ແຕ່ຕ້ອງເສຍເງິນກັນແລ້ວ ຄັນບໍ່ເສຍເງິນບໍ່ເຫັນຄຸນຄ່າ. ບ່າວຕຸນນີ້ ໂດຍ ເປັນຕາລິໂຕນ ລາວລຳບາກອີ່ຫຼີ. ແມ່ນ ບໍ່ໄດ້ນອນເຮືອນນອນຊານ ຄ່ານ້ຳມັນກໍແພງ. ແມ່ນ ຄ່ານ້ຳມັນ. ເປັນອັນວ່າພໍ່ຮັບປາກວ່າຊິຊ່ອຍເດີ ແລ້ວກໍຊິສົ່ງຢາໄປໃຫ້ເຕັມຊຸດເລີຍ. ໂດຍ. ແລ້ວກໍຊິສົ່ງໄປໃນນາມບ່າວຕຸນ ແລ້ວກໍຈະໄປລັງກຽດໃຫ້ບ່າວຕຸນຖ່າຍຄລິບດ້ວຍຄວາມເຕັມໃຈ. ໂດຍ. ຢ່າຊິໃຫ້ເປັນຄືຄົນອື່ນ. ໂດຍ ໂດຍ ບໍ່ເປັນຫຍັງ. ໂດຍ ໂດຍ. ຄັບ ອັນນີ້ພໍ່ເວົ້າຮ້າຍຈັກໜ່ອຍມື້ນີ້ ປົກກະຕິພໍ່ນີ້ເວົ້າດີໃຈດີ. ບໍ່ເປັນຫຍັງ ແນວມັນນັ້ນແຫຼະເນາະ. ນ້ອຍໃຈອີ່ຫຼີ ເສຍໃຈ. ໂດຍ. ພໍ່ບອກວ່າຄົນຢູ່ຝັ່ງລາວ 100 ກວ່າຄົນ. ໂດຍ ເພາະວ່າຕັ້ງ ຂໍຄວາມຊ່ວຍເຫຼືອມາໃຫ້. ລາວຕັ້ງໃຈຊ່ວຍເນາະ. ເວົ້ານ້ອຍໃຈອີ່ຫຼີ. ເຕັມໃຈຊ່ອຍເດີລູກເດີ. ໂດຍ ຂອບໃຈຫຼາຍໆ. ເວົ້າຈັ່ງໃດກະ ໄອ້ລາຍລະອຽດບ່າວຕຸນຊິຮູ້ດີ ແຕ່ພໍ່ຊິສົ່ງຢາໄປໃຫ້ຊະນິດທີ່ວ່າເຕັມສູດສຸດໆເລີຍ. ໂດຍ. ຢາກໂຊຝີມື ເປັນມາ 20 ປີແຮ່ງມັກ. ໂດຍ. ໂດຍ. ບັກໜິວຫຼາຍໆແຮ່ງມັກ. ໂດຍ. ບັກກ້ອນໃຫຍ່ໆນະ ພໍ່ຊິເຮັດອອກມາໃຫ້ໝົດ ເອົາເປັນນ້ຳອອກມາເລີຍ ບໍ່ຕ້ອງເກັບ. ໂດຍ ນີ້ມີແຕ່ກ້ອນໃຫຍ່ໆໝົດ. ຄັບ ຊິສະຫຼາຍອອກເລີຍ ຊິສົ່ງຢາໄປເປັນກະສອບ. ໂດຍ. ບາດນີ້ກະໃຫ້ບ່າວຕຸນເປັນຜູ້ຮັບພາລະໄປ ແຕ່ວ່າເພິ່ນມີຄ່າໃຊ້ຈ່າຍ ຢ່າລືມວ່າບ່າວຕຸນນີ້ລຳບາກອີ່ຫຼີ ລາວບໍ່ປາກຊື່ໆ. ໂດຍ ໂດຍ. ພໍເວົ້າຫຼັງໄມກັບເພິ່ນ ໂອ້ຍ ເປັນຕາລິໂຕນ ຕັ້ງແຕ່ລົດກໍຊິພັງໝົດແລ້ວ ງວດລົດກໍບໍ່ມີ ຄ່ານ້ຳມັນກໍບໍ່ມີ ຕ້ອງເຫັນໃຈຜູ້ໄປຊ່ອຍເດີລູກເດີ. ໂດຍ ໂດຍ. ບໍ່ເປັນຫຍັງ. ເອົາເປັນວ່າ ໄອ້ພໍ່ເວົ້າຄົງຊິເຂົ້າໃຈແລ້ວເນາະ. ໂດຍ. ບ່າວຕຸນມີຫຍັງອີກບໍ່ເນາະບາດນີ້? ກະບໍ່ມີຫຍັງແລ້ວພໍ່ ຖ້າວ່າໄດ້ລົມພູດຄຸຍກັບນ້ອງເພິ່ນລະກະມີແຕ່ຕາມນັ້ນລະຄັບ. ຝາກມາ ຄັບ ໃນນາມຂອງລູກກໍໄດ້ ຄືແຕ່ເກົ່າຫັ້ນລະ. ຄັບ. ຄັບ ແລ້ວກໍອັນ ໄອ້ຫວານ ໄອ້ສັກມົດລູກນ້ອງດອກແຄນັ້ນ ໄດ້ໄປໃຫ້ບໍ່ບຸນີ້? ໃຫ້ແລ້ວ ລູກກໍໄປໃຫ້ເພິ່ນແຫຼະພໍ່. ແຕ່ວ່າພໍ່ໂທໄປນັ້ນບໍ່ຮັບສາຍຈັກເທື່ອ ພໍ່ເລີຍບລັອກເລີຍ ຂໍອະນຸຍາດບລັອກ ເພາະວ່ານ້ອຍໃຈ ຈິງໆ ຢາກຊ່ອຍເຫຼືອຫຼາຍຄົນນີ້. ພໍ່ລາວຝາກມາເລີຍ ພ້ອມໆກັນ. ໂດຍ ທີ່ຄຸຍ ໜ້າຈະຄຸຍກັບພໍ່ເພິ່ນແຕ່ກ່ອນລະມັ້ງ ແລະ ບອກກ່ຽວກັບພະຍາດຫັ້ນນະ ແລະ ພໍ່ລາວໄດ້ຝາກມາໃຫ້. ຝາກໃຫ້ໃຜ? ນ້ອງດອກແຄນຳແດ່ ທີ່ເອົາຂຶ້ນມາຊຸດມື້ໜຶ່ງນີ້. ໂດຍ ຫັ້ນນະ ມີແຕ່ຕາມນັ້ນລະພໍ່ ເນາະ. ນັ້ນ ໂອເຄເນາະຕູ້ເນາະ. ໂອເຄ ນີ້ແຫຼະທີ່ວ່າເຮົາຢາກໃຫ້ຄຸຍກັບພໍ່ເພິ່ນກັບແມ່ເພິ່ນເອົາ ແລ້ວກະບອກລາຍລະອຽດ ເພາະວ່າທາງເຮົາວ່າຊິລົງໄປເບິ່ງຊຸດກ່ອນໆ ທີ່ພໍ່ລາວຝາກມາໃຫ້ ແລ້ວບັດນີ້ມັນຂອງເຮົາມັນບໍ່ຄົບ ມັນຈະມາກິນໄດ້ ຢ້ານມັນອອກບໍ່ເບິດຫັ້ນນະ. ເຮົາກໍເລີຍໃຫ້ລົມກັນ ແລະ ຄຸຍກັນ ໃຫ້ເພິ່ນຈັດແຈງມາໃຫ້. ໂດຍ ໂດຍ ມີແຕ່ຕາມນັ້ນ. ຈັ່ງຊີ້ເນາະ ບາດນີ້ ຄັນລາວຕົກລົງຢາກໃຫ້ພໍ່ຮັກສາອີ່ຫຼີ ພໍ່ຊິເດົາໄວ້ກ່ອນເລີຍ ເມື່ອຄົນເປັນໂລກໜິວ ມັນຊິອອກຊ້າອອກເລັວນີ້ ຂຶ້ນຢູ່ກັບໄອ້ກ້ອນເມັດກ້ອນໜິວເນາະ. ຄັບພໍ່. ຂໍ້ອັນທີສອງ ຄົນເປັນໜິວກໍຕ້ອງເປັນໄຕ ເປັນໄຕລັກສະນະຄືຈັ່ງໄອ້ແມ່ບຸນຄົງຫັ້ນ. ໂດນມັນໄຕບວມ ຕອນນີ້ແມ່ນ້ອງມະນີວົງຫັ້ນບວມແລ້ວ ອາດຊິຮັກສາບໍ່ໄດ້ແລ້ວ. ຄັບ. ແລ້ວກໍຕໍ່ໄປກໍຄົນມັນຈະເປັນຕາເຫຼືອງໆ ຜິວເຫຼືອງໆ ຄືໄຕບໍ່ທຳງານ ຂາດເລືອດເນາະ. ຄັບຜົມ. ຕ້ອງຮັກສາຄວບຄູ່ກັນໄປ ຄັນບໍ່ຮັກສາເຕັມ ໃຫ້ຮັກສາໝົດທຸກໂລກ ດຽວຊິຫາວ່າຢາບໍ່ດີ. ຄັບ. ຖ້າເພິ່ນສົນໃຈອີ່ຫຼີນີ້ ໃຫ້ເພິ່ນໂທມາໂດຍກົງເລີຍ. ຄັບ. ໄອ້ສາທະຍາຍເລື່ອງຢາໃຫ້ຄົບຖ້ວນ. ຄັບພໍ່. ໂອເຄ ຊັ້ນພໍ່ ເອົາສັງເກດບໍ່ທຸນເນາະ. ຄັບພໍ່ ຄັບ ຂອບຄຸນຫຼາຍໆ ຄັບ. ຄັບ ໂອ້ຍ ຂອບຄຸນ ຂອບຄຸນເບົາຕຸນຫຼາຍໆເດີ ທີ່ໃຫ້ຍັງໃຈສູ້ຢູ່ ແຕ່ພໍ່ນີ້ຢາກໃຈຖອດແລ້ວ. ຄັບຜົມ. ຄັບ ມີເບົາຕຸນໃຫ້ກຳລັງໃຈຈັ່ງຊີ້ກໍດີໃຈແລ້ວລະ ບາດນີ້ບໍ່ມີຜູ້ດ່າມາ. ຄັບພໍ່. ຜູ້ດ່າມານີ້ ທັງທີ່ຊ່ອຍຈົນຄົບຖ້ວນແລ້ວ ຍັງຫາວ່າພໍ່ເປັນເດັກນ້ອຍເດີ ນ້ອຍໃຈອີ່ຫຼີ. ຄັບ ຈັກຊິວ່າຈັ່ງໃດເນາະ. ຄັບ ຄັບພໍ່ ຫວັດດີຄັບຜົມ. ຄັບ ຫວັດດີຄັບ. ຄັບຜົມ. ບໍ່ໄດ້ ບໍ່ໄດ້ 1000 ບາດ ຕົກເງິນ ກະເບິ່ງກ່ອນພໍ່ ມີແຕ່ວ່າດຽວຄ່ອຍຄຸຍກັນອີກເທື່ອໜຶ່ງກໍໄດ້. ທີ່ທາງພໍ່ລາວ ອັນທີ່ວ່ານ້ອຍໃຈ ນ້ອຍໃຈທີ່ລູກເອົາຂຶ້ນມາໃຫ້ ທີ່ເພິ່ນຝາກມາໃຫ້ ລົມ ສົງໄສເພິ່ນຄຸຍກັນກ່ອນ ອັນນ້ອງ ອີຫຍັງ ອັນໝູ່ນ້ອງຫົວນະ ອັນທີ່ວ່ານ້ອງມະນີວົງບໍ ທີ່ວ່າອັນແມ່ເປັນໜິວໝາກໄຂ່ຫຼັງນັ້ນ ໜ້າຈະຄຸຍກັນກ່ອນໜ້ານັ້ນ ກ່ອນທີ່ນ້ອງເພິ່ນຊິຂຶ້ນໄປທຳງານຢູ່ວຽງ ແລະກັບພໍ່ນ້ອງບຸດນຳແດ່ ໂດຍ ທີ່ເປັນແບບນີ້ນະ. ແລ້ວບັດນີ້ພໍ່ວ່າລາວຝາກມາ ແລ້ວບັດນີ້ນ້ອງເພິ່ນພັດບໍ່ຢູ່ ທີ່ທາງອ້າຍເອົາໄປໃຫ້ເພິ່ນມື້ນັ້ນນະ. ໂດຍ. ແລ້ວບັດນີ້ແຫຼະເພິ່ນ ທາງພໍ່ລາວເລີຍໂທຕາມເບິ່ງວ່າໄດ້ກິນລະບໍ່. ຍັງບໍ່ທັນໄດ້ໃຊ້ຢູ່ ຍັງບໍ່ທັນໄດ້ຕົ້ມກິນຢູ່. ອັນນະ ທີ່ທາງພໍ່ລາວໂທມາແຫຼະ ໃຫ້ຄຳແນະນຳ ຄຳປຶກສາກ່ຽວກັບຮາກຫວ່ານຮາກຢານີ້ ກໍຄືເພິ່ນຊິບອກ ແມ່ນ ບອກສູດແບບວ່າຊິຕົ້ມໃຫ້ມັນເຂັ້ມບໍ່ ຫຼືບໍ່ເຂັ້ມ. ແມ່ນ. ໂດຍ. ນ້ຳຢານັ້ນ. ໂດຍ. ຮາກໄມ້ທີ່ລາວຝາກມານະ ໃຫ້ຕົ້ມປະລິມານສ່ຳນີ້. ໂດຍ. ແລະຄຳວ່າມັນເຂັ້ມແລະ ກິນແລ້ວມັນຊິອອກໄວ ລາວວ່າ. ແມ່ນໆ. ຫັ້ນນະ ໂດຍ. ທີ່ເພິ່ນຕິດຕາມ ທີ່ວ່າເພິ່ນໂທຫາ ບາງເທື່ອເພິ່ນໂທມາຖາມ ຄືທາງລາວບອກໂຕຫັ້ນແຫຼະວ່າ ໂດຍ. ຮັບສາຍແລ້ວກໍລາວຊິບອກສູດໃຫ້ວ່າໃຫ້ໃສ່ສ່ຳນີ້ສ່ຳນີ້ ຕົວນີ້ໃສ່ສ່ຳນີ້ ແລ້ວຂຽວໃຫ້ມັນຂຸ້ນໆນະ. ໂດຍ. ຕົ້ມນ້ຳຢາໃຫ້ມັນຂຸ້ນ ກິນແລ້ວກໍມັນກໍຊິໄດ້ອອກໄວຫັ້ນນະ. ແຕ່ວ່າຕົວນີ້ອັນພໍ່ຢາກເວົ້າແນວນີ້. ໂດຍ. ຖ້າວ່າເພິ່ນຝາກມາແລ້ວ ແລ້ວກໍໝາຍຄວາມວ່າເອົາແຕ່ລູກຫັ້ນແຫຼະມາແນະນຳ. ໂດຍ ໄດ້ ດຽວເຮົາຊິມາຖ່າຍຄລິບນຳ ແລ້ວເຮົາຊິເບິ່ງນຳ ແລ້ວກໍຕິດຕໍ່ຫາພໍ່ເພິ່ນນຳ ແລ້ວກໍເບິ່ງນຳກັນຫັ້ນແຫຼະ ຫັ້ນນະ. ແມ່ນລະ. ເພາະ ກະມານີ້ມັນ 10 ປີປາຍແລ້ວ. ເປັນຕາລຸໂຕນຢູ່ ເຮົາກໍຈັກຊິວ່າແນວໃດ ມັນບໍ່ຖືກໃຜບໍ່ຮູ້ນະ. ຄືເວົ້າຫັ້ນແຫຼະ ເວົ້ານຳຄວາມເຈັບຄວາມເປັນເນາະ. ແມ່ນ ບໍ່ໄດ້ ອັນນີ້ເອົາຕາມບຸນວາສະໜາ. ອັນນີ້ກໍບໍ່ແມ່ນວ່າເວົ້າໄດ້ ໄອ້ເຮົານີ້ກໍບໍ່ຮູ້ວ່າຊິເປັນມື້ໃດ. ແມ່ນ ກໍຊິວ່ານີ້ນະ. ແມ່ນໆ ອັນຍັງແຂງເຫື່ອແຂງແຮງນີ້ແມ່ນຢູ່ ເຮົາແນມບໍ່ເຫັນນີ້ກໍຢ້ານວ່າແຕ່ມັນຊິບໍ່ເປັນຫັ້ນນະ. ບາງເທື່ອບັດມື້ໜ້າຫ້າຫົກເນາະ ອາດຊິເປັນກໍອາດຊິໄດ້ໃຊ້ກໍມີຫັ້ນນະ. ແນ່ນອນ ແນ່ນອນ. ແລ້ວເພາະສະນັ້ນແລ້ວກໍມີແຕ່ວ່າຖ້າກ່ອນຈັກໜ້ອຍຫັ້ນແຫຼະ ໃຫ້ລາວຈັດສົ່ງມາກ່ອນ. ໂດຍໆ ເຄື່ອງມັນຮອດກໍດຽວເຮົາຊິເອົາຂຶ້ນມາໃຫ້ດອກ. ໂດຍໆ ບໍ່ຍາກດອກ. ຂອບໃຈ ຂອບໃຈ. ມີແຕ່ວ່າຖ້າຈັກໜ້ອຍ ເຮັດກໍລຸໂຕນຢູ່ດອກ ເຮັດແນວໃດມັນເຈັບເນາະ. ເຈັບ. ຟັງພໍ່ເວົ້ານີ້ ພໍ່ເວົ້າໃນການພະຍາດນີ້ນີ້ ບາງລາງເທື່ອເຮົາເຮັດວຽກໜັກ ວ່າຊິຕິວຽກໜັກ ຄັນລະວ່າບໍ່ເຮັດວຽກກໍມັນມຶເອົາ. ບາດມັນຈະຂຶ້ນເນາະ ບາດມັນເຈັບມັນກໍເຈັບເນາະ. ເຈັບຄືເກົ່າ. ມີສອງມື້ ມື້ນີ້ນະຫາກວ່າດີ ໄປເສຍຢາຄືເກົ່າ. ມື້ຊືນ ມື້ວານ ມື້ຊືນນີ້ກໍມຶ ໝົດມື້ ຈົນວ່າລຸກບໍ່ໄດ້ ນັ່ງບໍ່ໄດ້. ບາດມັນເຈັບ. ບາດມັນເຈັບມັນຂຶ້ນ. ບໍ່ໄດ້ເຂົ້າໃຜອອກໃຜເດ້ເນາະ. ໂດຍ. ທໍລະມານນີ້. ແຕ່ວ່າອັນໜຶ່ງອັນສອງມາ ເຮົາຕີລາຄາວ່າພະຍາດໂຕນີ້ຫັ້ນ ມັນຈະໃຫຍ່ຂຶ້ນແລ້ວ. ມັນກໍຊິສະສົມມາເລື້ອຍໆ ມັນເຮັດ ເຮົາເຈັບໄປເລື້ອຍໆ. ພາຍໃນ 11 ຫຼືວ່າ 20 ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ມັນກໍຫຼາຍໄປ ແລ້ວກໍໃຫຍ່ໄປ ແລ້ວກໍຕາຍລະ. ຄົນລະບັດມັນມື້ຄັ້ງທີສອງທີສາມ ມັນກໍຕາຍໄປເລີຍ. ຫາກກຳພ້ານີ້ກໍແນ່ນອນແຫຼະ ກໍຄ່າໃຊ້ຈ່າຍນີ້ກໍຫຼາຍ ຄຳວ່າຜ່າຕັດນະ ແລ້ວກໍມີຜົນສ່ຽງອີກໄດ໋ບາດ. ບໍ່ມີອັນນັ້ນບໍ່ ເຂົາບໍ່ເຊື່ອດອກ. ເລື່ອງມາ ເພາະວ່າພະຍາດ ຫຼືວ່າຮ່າງກາຍເຮົານີ້ ຄືແມ່ ເຮົາກໍເຖົ້າແລ້ວ ຖ້າວ່າໄດ້ປາດແລ້ວ ແລ້ວ ເຖົ້າແນ່. ບໍ່ໄດ້ດອກ. ຮ່າງກາຍບໍ່ແຂງແຮງ ບັດເຮົາກໍມີຜົນສ່ຽງເນາະ. ໂດຍ. ອັນຕະລາຍໂຕນັ້ນນະ. ເຫັນບໍ່ ອັນພໍ່ພາໄປຢູ່ໂຮງໝໍສະຫວັນ ເພິ່ນບໍ່ປາດໄດ້ຢູ່. ເພາະວ່າເພິ່ນກໍຊິເຊັກເບິ່ງຮ່າງກາຍເຮົານີ້ແຫຼະ ວ່າຮ່າງກາຍເຮົາພ້ອມບໍ່ ຖ້າວ່າຮ່າງກາຍບໍ່ແຂງແຮງ ຖ້າວ່າປາດໄປແລ້ວມັນມີຜົນສ່ຽງ. ໂດຍ ໂດຍ ນັ້ນແຫຼະ ທ່ານໝໍເພິ່ນວ່າບໍ່ປາດແລ້ວ. ໂດຍ. ເມື່ອກິນຮາກໄມ້ ມາແຕ່ໄຮ່ບໍ່? ອັນນະ ໜ້າແຫຼໜ້າລຳມາບາດນີ້ ເມື່ອຍແທ້ໆ. ຮອດເຮືອນນຳ. ໂອ້ຍເນາະ. ເມື່ອອາດຈະເທື່ອດອກ. ໄຄແນ່ລະໄປເສຍຫຍ້າມັນ. ເສຍນັ້ນຫຍ້າໄຮ່ ຫຍ້າໄຮ່ ໝ່ອງ ຫຍ້າບ່ອນປູກກ້ວຍ. ມັນຍັງຮົກຢູ່. ຢາກກິນເຂົ້າລະບາດນີ້. ຢາກກິນເຂົ້າ ຈະໄດ້ກິນ ພັກກ່ອນ ເຊົາເມື່ອຍກ່ອນ. ຊິວ່າແນວໃດພີ່ນ້ອງເອີຍ. ຄັນວ່າເຖົ້າ ເຖົ້າທຳມະດາ ເຮົາເຖົ້ານີ້ ຖ້າວ່າບໍ່ມີພະຍາດຢູ່ໃນຕົນຕົວເຮົາໄຄແນ່. ແມ່ນ. ມີພະຍາດແລ້ວມັນເຂົ້າມາແລ້ວ ໂອ້ຍ ແຮງຕື່ມ ລົດຍາກເນາະ. ບໍ່ວ່າໃຜແລໂຕນີ້ກະ. ຟັງເດີ ຟັງພໍ່ເວົ້ານີ້ ກິນຮາກໄມ້ ແມ່ເຈົ້າກິນຈັກເທົ່າໃດ ທ່ານໝໍຄືປົວໝໍພົນລະເມືອງນັ້ນແຫຼະ. ກິນຢາຜູ້ໃດກໍບໍ່ດີ ກິນຢາຜູ້ໃດກໍບໍ່ດີ. ບໍ່ເຊົາບໍ່ອອກ. ບໍ່ເຊົາບໍ່ອອກ. ໃນເມື່ອກິນຢູ່ ຫາກແຕ່ວ່າເວົ້າເຖິງຖ້າວ່າຮາກໄມ້ທີ່ມັນບໍ່ກ່ຽວກັນເນາະ ມັນອາດ ມັນບໍ່ຖືກ ມັນກໍບໍ່ອອກ. ໂດຍ ແມ່ນແຫຼະ ຄືແນວນັ້ນແຫຼະ. ຊິຕົ້ມ 10 20 ໝໍ້ກໍບໍ່ອອກ ຖ້າໃນເມື່ອມັນບໍ່ຖືກກັບພະຍາດເຮົານະ. ໂດຍ ໂດຍ. ຫັ້ນນະ. ໃຊ່ 11. ແຕ່ວ່າໂຕນີ້ອັນຖ້າວ່າເພິ່ນ ຜູ້ໃຫຍ່ໃຈດີເພິ່ນຝາກມາ ໂອ້ຍ ດີໃຈແລ້ວລູກເອີຍ. ໂດຍ. ຄັນວ່າບໍ່ອອກກໍບໍ່ເວົ້າບໍ່ຕິ ເພາະວ່າບຸນວາສະໜາເຮົາເອງ. ເພາະວ່າ ຖ້າວ່າເຮັດຕາມສູດທີ່ລາວບອກນັ້ນ ແມ່ນ້ອງນ້ຳກໍຄືກັນ ເຮົາເອົາໄປໃຫ້ນະ ກໍບໍ່ໄດ້ເຫັນວ່າແນວໃດເດ້ ຄູ່ມື້ນີ້ກະເປັນຄືກັນ ເພິ່ນກະເຊົາ. ແລ້ວກໍນ້ອງຈັນ ນ້ອງຂອງນ້ອງຫົວນະ ກິນແລ້ວມັນກໍຍັງອອກໃຫ້ເຫັນນັ້ນນະ ອັນທີ່ເຮົາໃຫ້ເຈົ້າເບິ່ງ. ອັນນີ້ກໍມາລອງເບິ່ງ. ລອງເບິ່ງ. ຖ້າວ່າເປັນຊະນິດດຽວກັນນະ ກໍຄືກັນນັ້ນແຫຼະ. ຖ້າວ່າມັນອອກກໍສາທຸ ມັນກໍຫາຍຈາກຄວາມເຈັບຄວາມທໍລະມານເນາະ. ໂດຍ. ອັນນະ ຖ້າວ່າມັນບໍ່ອອກກໍບໍ່ຕິເພິ່ນ. ໂດຍ. ວາສະໜາເຮົາເອງ. ເພາະວ່າແຕ່ລະເທື່ອເຮົານະເຫັນຢູ່ ກະນັ້ນລະ ອົດເອົາເດີ ລູກສາວກັບພໍ່ຕູ້ໂທລົມກັບອັນທາງພໍ່ເພິ່ນແຫຼະ ຖ້າຈັກໜ້ອຍ ເພາະເຮົາເມືອເບິ່ງຂອງເຮົານະ ມັນມີແຕ່ມັນບໍ່ຄົບ ເຮົາກໍເລີຍບໍ່ໄດ້ເອົາຂຶ້ນມາຂອງເຮົານະ. ອັນນີ້ແຫຼະໃຫ້ ເພິ່ນຝາກມາ. ເພາະວ່າມັນມີຫຍ້າໜວດແມວ. ໂດຍ. ເຄີຍເຫັນຢູ່ບໍ່ຫຍ້າໜວດແມວ? ບໍ່ເຄີຍ. ຄະລະເຫັນກໍບໍ່ຈັກ ລູກກໍເວົ້າຊື່ນີ້ລະ. ຫຍ້າໜວດແມວ ແລ້ວກໍຂີ້ໝິ້ນ ສ່ວນປະສົມ ແລ້ວກໍຫຍ້າໜຽວໝາ. ຫຍ້າໜຽວໝານີ້ຊິຂຶ້ນເປັນບາງຈຸດບາງໝ່ອງ. ເຮົາສັງເກດເບິ່ງແຖວນີ້ນັ້ນ ຍັງບໍ່ເຫັນຢູ່ຫຍ້າແນວມານະ. ຄັນວ່າຄືພໍ່ນີ້ ຄັນວ່າເຫັນກໍບໍ່ຈັກ ຍອມແລ້ວ. ກໍປັດກະຕາຈໍ. ຫຍ້າໜວດແມວນີ້ກໍຍັງບໍ່ເຫັນ. ດຽວເບິ່ງ ເຮົາຊິໃຫ້ເບິ່ງເດີ ມັນມີຢູ່. ຖ້າວ່າທາງພໍ່ຕູ້ນະ ກໍວ່າເຫັນກໍຊິອໍໂລດດອກ. ມັນຖາມວ່າມີບໍ່ ມັນມີຢູ່ ແຕ່ວ່າເຮົາບໍ່ຮູ້ວິທີໃຊ້ມັນຊື່ໆ. ດຽວເຮົາຊິໃຫ້ເບິ່ງ. ຮູບລັກສະນະໜ້າຕາຂອງຫຍ້າໜວດແມວນະ ດຽວເຮົາຊິໃຫ້ເບິ່ງ ກັບຫຍ້າໜຽວມານະ. ຂຶ້ນເຮືອມືເຈົ້າ. ນີ້. ໂອ້ ໜວດແມວນີ້ບໍ່? ແມ່ນ. ມັນເປັນແນວນີ້ເນາະ. ແມ່ນ. ໂອ້ ມັນເປັນດອກເນາະ. ແມ່ນ. ອັນນີ້ລະຕົ້ນມັນນະ. ໄນກໍລອງມືໄວ້ຄືໄດ ຕົ້ນໜວດແມວ. ຕົ້ນໜວດແມວນີ້ເນາະ. ແມ່ນ. ເຫັນບໍ່? ເຄີຍເຫັນບໍ່? ປູກໄວ້ນີ້ຄືຊິແມ່ນແລ້ວນີ້. ແມ່ນບໍ່? ແຕ່ວ່າແມ່ກິນຊະນິດດຽວແບບນີ້ ມັນບໍ່ໄດ້ ມີແຕ່ຊະນິດໜຶ່ງ. ມັນບໍ່ໄດ້. ໄປເອົາຢູ່ບ້ານຊົງນັ້ນ ບ້ານນາງນິວ. ແມ່ນ ເນຍມາລ້ຽງປ້ອຍ ລ້ຽງ ງານອັນ ອິນເຕີເນັດກໍບໍ່ຂຶ້ນຈັກບາດ. ແມ່ນເລີຍ ສະຫຼາດເລີຍ. ເຮົານັ້ນບໍ່ເຫັນຈັກເທື່ອເຮົານະ. ນີ້ ມີບໍ່? ມີ ຄືວ່າໃຫ້ລູກໄປເບິ່ງ ບັດແລ້ວລູກໄປ. ຖ້າມີນີ້ກິນແຕ່ມັນກໍບໍ່ໄດ້ອອກອີກເດ້ນະ. ບໍ່ອອກ ຊະນິດດຽວ. ມັນຕ້ອງຄົບສູດເພິ່ນນັ້ນແຫຼະ. ໃຊ້ບໍ່ເຫັນຊ້ຳບາດນີ້. ແລ້ວໜຶ່ງອີກສອງມາແລ້ວ ເຮົາບໍ່ເປັນຕົ້ມ ບໍ່ເປັນໃສ່ ມັນກໍບໍ່ອອກຄືເກົ່າ. ແມ່ນ. ຈັກຕົ້ມວິທີໃດບໍ່ຈັກດູ. ມີສາມຢ່າງນະ ສ່ວນປະສົມເພິ່ນນະ. ເຫັນບໍ່? ໜຶ່ງນີ້ຂີ້ໝິ້ນ ສອງ ຫຍ້າໜວດແມວ ສາມ ຫຍ້າໜຽວໝາ. ຫຍ້າໜຽວໝານີ້ມັນ ລອກມັນນີ້ຄ້າຍໆຄືຫຍ້າຄວາຍງູ ແຕ່ວ່າມັນບໍ່ແມ່ນ. ໂອ້ ຄ້າຍໆກັນ ແຕ່ວ່າມັນບໍ່ແມ່ນ ມັນບໍ່ໄດ້ເປັນໜາມນະ ເປັນລອກຫັ້ນນະ. ບໍ່ຈັກ ບໍ່ຮູ້ ບໍ່ຮູ້. ແຕ່ວ່າອ້າຍເບິ່ງແລ້ວແຖວນີ້ມັນບໍ່ມີ ມັນຂຶ້ນເປັນບາງຈຸດບາງໝ່ອງ ກໍຊິວ່ານັ້ນນະ. ແບບໃດມັນເປັນ? ດຽວເບິ່ງຫຍ້າອັນໜຽວໝານີ້ ມັນມີຢູ່ດອກ. ອ້າຍເຄີຍພໍ້ຢູ່ບ້ານເທີມນະ ໄປພໍ້ຢູ່ບ້ານເທີມນັ້ນ ເຫັນຢູ່ຫຍ້ານັ້ນນະ ແຕ່ວ່າແຕ່ດົນແລ້ວລະພໍ້ນັ້ນນະ. ຄັນວ່າບໍ່ເຫັນກໍໃຊ້ບໍ່ເປັນກໍຄືເກົ່າ. ແມ່ນ. ເດີ ພີ່ນ້ອງເອີຍ ບາດນີ້ຄືບໍ່ເຫັນບາດນີ້. ມິດຈ້ອຍບາດນີ້ ສັນຍານກໍບໍ່ມີ. ຊວນລະ ນີ້ທີ່ເຮົາເຄີຍພໍ້ຫຍ້າມັນ ໂຕເຮົາພໍ້ຢູ່ບ້ານເທີມອັນນີ້ນະ. ແຕ່ວ່າມັນພັດບໍ່ມີສັນຍານ ມັນເບິ່ງບໍ່ໄດ້. ພໍ້ຢູ່ຫັ້ນນະ ເບິ່ງກໍບໍ່ໄດ້ຊ້ຳບາດ ຕາຍ. ນີ້ ໃຫ້ເບິ່ງຄັກໆ ແຕ່ວ່າເຮົາມັນໝູນຕິວໆ ອິນເຕີເນັດເຮົານະ. ມັນຄ້າຍໆຄືອັນນັ້ນນະ ມັນຫຼອກມັນນະ. ຄ້າຍກັບຕະແວລະບາກ. ເຄີຍເຫັນຢູ່ບໍ່ແຖວເຂດນີ້? ບໍ່ເຫັນ ບໍ່ເຄີຍເນາະ. ສາມຢ່າງ. ຕົວນີ້ຫັ້ນຄືພໍ່ເວົ້າຫັ້ນລະ ຄັນລາວວ່າເຫັນ ຄັນລາວວ່າຮູ້ແລ້ວກໍ ບັດເຮົາເວລາເຮົາໃຊ້ບໍ່ເປັນ ມັນກໍບໍ່ຖືກ ບໍ່ຖືກສູດກໍບໍ່ໄດ້ອີກເນາະ. ໂດຍ. ມັນມີແບບຊະນິດລະລາຍກໍມີລາວວ່າ ຫາກເຮົາຢ້ານຄຳວ່າລາວຝາກມານີ້ ຢ້ານໂຕລະລາຍຫັ້ນ ຖ້າວ່າອອກລະລາຍເປັນນ້ຳຈັ່ງຊີ້ນະ. ໂດຍ. ແບບບໍ່ອອກເປັນເມັດຫັ້ນນະ. ອົດໃຈລໍເດີຕູ້ເດີ ອົດໃຈລໍ ຖ້າໃຫ້ເພິ່ນຈັດສົ່ງມາກ່ອນເດີ. ໂດຍ ໂດຍ. ກິນເບິ່ງ ກິນເບິ່ງ ຖ້າວ່າມັນດີມັນເຊົາມັນອອກກໍສາທຸນຳ ເຮົາກໍໄດ້. ໂດຍ. ຢາກໃຫ້ດີໃຫ້ເຊົາລະ ເຮົາກໍໄດ້ ກໍມີແຕ່ວ່າໄດ້ພູດຄຸຍກັນແລ້ວກໍໂອເຄລະບາດນີ້ ໂດຍ ເດີ ໂດຍ ມີແຕ່ຕາມນັ້ນລະບາດນີ້ ເຮົາມາແຈ້ງນຳໃຫ້ເຮົາຮູ້ນຳກັນເນາະ ເສຍຍາເຈັບແອວ ລູກໃຫ້ພັກຜ່ອນແມ່ ເຈົ້າເຈັບ ເຈົ້າເປັນເຈັບ ບໍ່ຕິແຫຼະເນາະ ເຮັດແນວໃດຊັ້ນ ເຮົາອົດ ເອົາ ໂອເຄເດີຊັ້ນເດີ ຢູ່ດີມີແຮງເດີ ຂອບໃຈຫຼາຍໆ ຢູ່ດີມີແຮງ ສະບາຍດີ ຍັງຊິເອົາລູກໄປແລະແນະນຳ ໂດຍ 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 ເວົ້າມາແລ້ວບໍ່ເປັນຄືເກົ່າ ມັນກໍບໍ່ເອົາ ໂອເຄ ໂອເຄ ດຽວເຄື່ອງມາຮອດ ດຽວເຮົາຊິໄປຮັບແລະຖືຂຶ້ນມາໃຫ້ ໂດຍ ໂດຍ ບໍ່ຍາກດອກ ບໍ່ຍາກ ເອົາ ໂອເຄ ພີ່ນ້ອງ ໄປ ຂໍຕົວຈົບຄລິບກ່ອນ ບັດນີ້ຢູ່ດີມີແຮງ ໂຊກໝານລ່ຳລວຍ ໂດຍ ສະບາຍດີພີ່ນ້ອງເອີຍ ໄປ.